ຕອນນີ້ກິນເຂົ້າແລ້ວລະ ດຽວຊິພາທຸກຄົນມາເບິ່ງບັນຍາກາດ. ໄອ້ຕາກັບເອື້ອຍມີນາໄປເຮັດໂຕະຫາກະມາ. ເອື້ອຍມີນາໄປຮັບນ້ອງຕຸກຕາ, ອີ່ແມ່ເຂົ້າຫ້ອງນ້ຳ, ໄທເກີໄປໂຮງຮຽນ, ສ່ວນອີ່ພໍ່ກຳລັງນອນພັກຜ່ອນ. ເຫັນແລ້ວ ດຽວ ປາຂຶ້ນໃສ່ໝອງເອົາໄໝ? ຄິດໃສ່ໝອງບໍ່? ຫວ່ານແຫ ຫວ່ານແຫເນາະ. ໄອ້ຕານຫວ່ານແຫປະ ໄອ້ຕານ. ເອີຍ ມີນາເຮົາຫວ່ານກໍໄດ້ນະ. ບໍ່ ຢາກຊິ ຮະ ຢາກໄປຫວ່ານແຫເນາະ, ອີ່ພໍ່ມີແຫເດ້. ຫວ່ານແຫປະ ຄັກກວ່າຫວ່ານແຫນະ. ມັກໆແຫຼະ ບໍ່ເຄີຍແວ່ນ ບໍ່ເຄີຍແວ່ນດອກ. ຫວ່ານລະໂຕຂວດໄປຊົ່ວປາກເນາະ. ຖິ້ມແຫໃຫ້ພໍ່ມາຕາຍເລີຍຈັ່ງເດີ. ແຫມັນຈົມກ່ອນເນາະ ເວລາຖິ້ມລົງເນາະ. ໂອ້ ມາບ້ານອາກາດເຢັນໆເນາະ ບໍ່ຮ້ອນຄືຢູ່ພຸ້ນເນາະ. ຢູ່ວຽງຮ້ອນໆ. ຮະ? ດີແຕ່ບໍ່ຕາຍ ດີແຕ່ບໍ່ຕາຍ. ອາກາດດີຂະໜາດເລີຍ ດີແຕ່ບໍ່ຕາຍ. ຊ່ວງນີ້ໜ້າຝົນເດ້ທຸກຄົນ ມັນແບບຫຍ້າອີ່ຫຍັງ ໂອ້ ຂຽວງາມເບິດ ເຫັນບໍ່? ຢູ່ເຮືອນເຮົາ ບ້ານເຮືອນເຮົາກໍຊິປູກແນວນີ້ແຫຼະ ປູກຜົງປູກຜັກ ໝາກບົງໝາກບວບ. ເລີ່ມເຂົ້າສູ່ການເຮັດໄຮ່ເຮັດນາລະ ສ່ວນຫຼາຍເພິ່ນຈະແບບເລີ່ມເອົາໝາກໄມ້ ເອີຍ ເອົາຜັກອີ່ຫຍັງໄປປູກ ອີ່ຫຍັງປະມານນີ້ທຸກຄົນ ເພາະວ່າກະກຽມທີ່ຈະແບບເລີ່ມເຂົ້າສູ່ເຮັດໄຮ່ເຮັດນາ ໄປໄຮ່ໄປນາ ເຮົາກໍເກັບຜັກຫັກໜໍ່ມາເຮັດແກງກິນ. ແລ້ວຊ່ວງນີ້ກໍຄືຊ່ວງເຮັດໄຮ່ເຮັດນານີ້ແຫຼະ ຊ່ວງໜໍ່ໄມ້ອະງາມໆ ແລ້ວກໍຫຼາຍໆນຳພ້ອມ. ຊ່ວງນີ້ແຫຼະໜໍ່ໄມ້ອີ່ຫຍັງຫຼາຍ ແລ້ວກໍເຮັດຫຍັງກໍ ອູ້ ປູກອີ່ຫຍັງກໍງາມ. ດຽວຊິຫາຜົນເມລັດອີ່ຫຍັງຊິໄປປູກຢູ່ໄທຢູ່ທຸກຄົນ ໄປຫາປູກຢູ່ຫໍພຸ້ນນະ. ຕົ້ນກ້ວຍ ໂອ້ ມາເອີ້ນເຈົ້າຫັ້ນແຫຼະ ຢ່າລືມແກ່ນໝາກຫຸ່ງແດ່ ແກ່ນໝາກຖົ່ວແດ່. ດຽວຊິໂທຖາມເພິ່ນອີກກ່ອນວ່າເພິ່ນສັ່ງຫຍັງ ລືມ. ໝາກມ່ວງກໍຫຼາຍໆ ດຽວໃຫ້ທຸກຄົນເບິ່ງບັນຍາກາດແຖວບ້ານແດ່. ດຽວມື້ໜ້າຊິຂີ່ລົດອ້ອມບ້ານ ແລ້ວຊິຖ່າຍໃຫ້ທຸກຄົນເບິ່ງວ່າໃນໝູ່ບ້ານນີ້ມີຈັກຫຼັງຄາເຮືອນ. ແຕ່ວ່າດຽວນີ້ຄົນບໍ່ຄ່ອຍຢູ່ຫັ້ນນະ ສ່ວນຫຼາຍແບບເດັກນ້ອຍໄວລຸ້ນເຂົາເຈົ້າໄປເຮັດວຽກນະ ບາງຄົນກໍໄປເຮັດວຽກຢູ່ໄທ ບາງຄົນກໍໄປເຮັດວຽກຢູ່ສາມຫຼ່ຽມທອງຄຳ. ທຸກຄົນຮູ້ຈັກສາມຫຼ່ຽມທອງຄຳບໍ່? ສາມຫຼ່ຽມທອງຄຳທີ່ເພິ່ນວ່າຢູ່ທາງບໍ່ແກ້ວພຸ້ນນະທຸກຄົນ. ນັ້ນແຫຼະ ສາມຫຼ່ຽມທອງຄຳຢູ່ທາງພຸ້ນແຫຼະ. ສ່ວນນ້ອງຕຸກບໍ່ໄດ້ໄປ ບໍ່ໄດ້ໄປເຮັດວຽກດອກ. ນັ້ນແຫຼະ ແລ້ວອັນນີ້ເຮືອນນ້ອງຕຸກຕາ ເຮືອນນີ້ກະ ເວລາທີ່ເຮັດເຮືອນເຮັດຊານຢູ່ບ້ານເນີ້ຍທຸກຄົນ ສ່ວນຫຼາຍກໍຈະແບບເຮືອນປະມານນີ້ເນາະ. ແຕ່ຖາມວ່ານ້ອງຕຸກຕາມັກເຮືອນແບບນີ້ບໍ່? ຫຶ ອັນນີ້ບໍ່ແມ່ນສະໄຕເຮືອນທີ່ແບບມັກເລີຍ. ນ້ອງຕຸກມັກເຮືອນທີ່ແບບວ່າເປັນກະຈົກຫຼາຍໆ ມັກເຮືອນທີ່ເປັນກະຈົກ ມັກເຮືອນທີ່ເປັນໄມ້ ແລ້ວແບບເປັນກະຈົກອີ່ຫຍັງພວກນີ້ຫຼາຍກ່ອນທີ່ແບບມັກກໍ່ປູນ. ບໍ່ຄ່ອຍມັກປູນແບບນີ້ ແຕ່ແບບມັກເຮືອນທີ່ແບບວ່າ ມັກເຮືອນສີຟ້າອ່ອນໆ ແລ້ວແບບເປັນກະຈົກເປັນປູນຫຍັງຊີ້ນະ ແບບມັກຫຼັງແບບພໍດີຢູ່ ສອງຫ້ອງນອນໜຶ່ງຫ້ອງນ້ຳບໍ ຫຼືສາມຫ້ອງນອນໜຶ່ງຫ້ອງນ້ຳ ສອງຫ້ອງນ້ຳ ອີ່ຫຍັງປະມານເນີ້ຍທຸກຄົນ. ຄືນັ້ນແຫຼະ ຕຸກມັກເຮືອນຫຼັງນ້ອຍໆ ທີ່ແບບວ່າໂອເຄ ພໍດີຢູ່ຫັ້ນນະທຸກຄົນເນາະ. ແບບພໍດີຢູ່ ແບບບໍ່ມັກໃຫຍ່ເກີນຫັ້ນນະ. ຄືເຮືອນຫຼັງນີ້ນະ ຮູ້ສຶກວ່າມັນໃຫຍ່ເດ້ ມັນໃຫຍ່ ເພາະວ່າທີແລກວ່າຊິເຮັດຫຼັງນ້ອຍໆແຫຼະ ແຕ່ວ່າພໍ່ເພິ່ນຕໍ່ເຕີມອອກ ຕໍ່ເຕີມອອກຊີ້ນະ ກໍເລີຍຮູ້ສຶກວ່າມັນບໍ່ແລ້ວຈັກເທື່ອ ມັນບໍ່ແລ້ວເປັນຊິ້ນເປັນອັນ ມັນແລ້ວແຕ່ແບບຕົວບ້ານ ຫ້ອງນອນ ຄົວກໍບໍ່ທັນແລ້ວ ເພາະວ່າພໍ່ຕໍ່ອອກຕໍ່ອອກຈົນມັນບໍ່ເປັນຊິ້ນບໍ່ເປັນອັນນະ ທຸກຄົນເຂົ້າໃຈປະມານນີ້ບໍ່? ທັງໆທີ່ຄືເຮືອນກຸກກິກຫັ້ນ ຫ້ອງຄົວກໍແລ້ວແລ້ວ ແຕ່ວ່າບໍ່ມັກເດ້ ເຮັດຫ້ອງຄົວແລ້ວບໍ່ຢູ່ພຸ້ນ. ທີ່ຈິງຫ້ອງຄົວນ້ອງຕຸກຕາຫັ້ນໄປເຮັດຮອດຫັ້ນກະເຮັດຮອດແລ້ວກະແລ້ວໄດ໋ ແຕ່ບໍ່ແລ້ວ ເຮັດຕໍ່ ເຮັດຕໍ່ ບໍ່ເຂົ້າໃຈຄືກັນວ່າເຮັດຕໍ່ເພື່ອຫຍັງຕອນນີ້. ນັ້ນແຫຼະ ກັບມາບ້ານນີ້ຄືມາຕຽມໂຕ ມາຕຽມໂຕກັບໄປຮຽນຕໍ່ຢູ່ໄທເດ້ນີ້. ທຳມະຊາດຂະໜາດເລີຍ. ຄິດຮອດຕອນເປັນສະໄໝເດັກນ້ອຍ. ຮູ້ສຶກວ່ານັບມື້ນັບໃຫຍ່ນີ້ແຮ່ງບໍ່ມີໝູ່ເລີຍ. ຮູ້ສຶກວ່ານັບມື້ນັບໃຫຍ່ຂຶ້ນແລ້ວແບບໝູ່ຄູ່ກໍນ້ອຍລົງ ນ້ອຍລົງ. ນັບມື້ນັບໃຫຍ່ແລ້ວກໍໝູ່ຄູ່ກໍເລີ່ມແຍກຍ້າຍກັນໄປເຕີບໂຕ. ບາງຄົນກໍແຕ່ງງານ ເອົາລູກເອົາຜົວ, ບາງຄົນກໍໄປຮຽນຕໍ່, ບາງຄົນກໍໄປເຮັດວຽກ, ແຍກຍ້າຍກັນໄປເຕີບໂຕໄປຄົນລະທາງເລີຍ. ຈາກທີ່ແບບຕອນຍັງນ້ອຍຫຼິ້ນນຳກັນຕັ້ງແຕ່ນ້ອຍຮອດໃຫຍ່, ພໍຮອດຈຸດໆໜຶ່ງ ຮຽນຈົບມາກໍຕ້ອງແຍກຍ້າຍກັນ ສ້າງອະນາຄົດ ສ້າງຄອບຄົວຂອງໃຜຂອງມັນ. ນ້ອງຕຸກກໍຄືກັນ, ນ້ອງຕຸກຍັງບໍ່ໄດ້ຄິດສ້າງຄອບຄົວເລີຍເດ້ທຸກຄົນ. ບາງຄົນບອກວ່າ ເອີຍ ນ້ອງຕຸກຕາ ເມື່ອໄຫຼ່ຈະມີ? ຄືນ້ອງຕຸກເວົ້າຕົງໆເລີຍ ຍັງບໍ່ໄດ້ຄິດທີ່ຈະແບບສ້າງຄອບຄົວອີ່ຫຍັງເລີຍ. ບໍ່ໄດ້ປິດກັ້ນຕົວເອງປານນັ້ນດອກ ແຕ່ວ່າແຄ່ຄິດວ່າເອົາໄວ້ຮຽນຈົບກ່ອນ ມີງານວຽກເຮັດເປັນຫຼັກເປັນແຫຼ່ງ ການມີແຟນເປັນໂຕເປັນຕົນອີ່ຫຍັງ ຈັ່ງຄ່ອຍວ່າກັນ. ຊຶ່ງນ້ອງເຕງກະບອກກັບພໍ່ກັບແມ່ຕະຫຼອດວ່າ ຍັງບໍ່ໄດ້ພ້ອມທີ່ຈະແບບວ່າແຕ່ງງານ ເພາະວ່າຄືອີກຢ່າງກໍອາຍຸຍັງນ້ອຍແດ່ ກໍເລີຍແບບ ໂອ້ຍ ເອົາເລື່ອງຮຽນໄວ້ກ່ອນ ເລື່ອງແຕ່ງງົງແຕ່ງງານຄືເອົາໄວ້ທີຫຼັງຊີ້ທຸກຄົນເນາະ. ລະພໍ່ກັບແມ່ກໍບອກຕະຫຼອດວ່າ ເພິ່ງພາຕົວເອງໃຫ້ເກັ່ງໆໃຫ້ໄດ້ຊີ້ນະ ຫາຟົງຫາແຟນກະເບິ່ງດີໆ ຫາຜູ້ທີ່ເຂົາແບບເປັນຜູ້ນຳໄດ້ແດ່ຫັ້ນນະ ແບບບໍ່ຕ້ອງເຮົາ ແມ່ບອກວ່າແມ່ບໍ່ມັກເດັກນ້ອຍ ແມ່ບໍ່ມັກແບບຜູ້ທີ່ແບບວ່າເອົາມາແລ້ວແບບເປັນພາລະ ຫຼືເປັນເດັກນ້ອຍຫັ້ນນະ ແບບຄືແມ່ມັກຜູ້ທີ່ແບບວ່າສາມາດເພິ່ງພາຕົວເອງໄດ້ ເພາະວ່າແມ່ບອກວ່າຄືລູກເອງກໍເພິ່ງພາຕົວເອງໄດ້ ກໍຕ້ອງຫາຄົນທີ່ເພິ່ງພາຕົວເອງໄດ້ຄືກັນ ບໍ່ແມ່ນວ່າຊິເພິ່ງພາພໍ່ກັບແມ່ອີ່ຫຍັງຊີ້ນະ. ແມ່ກໍຄອຍບອກຄອຍສອນຕະຫຼອດວ່າ ຢ່າຟ້າວແຕ່ງງົງແຕ່ງງານເດີ ແບບສ້າງອະນາຄົດ ສ້າງພື້ນຖານຕົວເອງດີໆກ່ອນ. ໂອເຕກໍຄິດແບບນັ້ນແຫຼະ ຄິດວ່າ ສ້າງອະນາຄົດພື້ນຖານຕົວເອງດີໆເນາະ. ອີກຢ່າງຄົນເຮົາກໍບໍ່ຮູ້ອະນາຄົດແດ່ ແຕ່ວ່າກະປັດຈຸບັນນີ້ກໍຊິພະຍາຍາມເຮັດໃຫ້ດີທີ່ສຸດ. ບ້ານໜູງາມບໍ່? ອັນນີ້ບ້ານໜູເອງ. ໄອ້ຕູຊີ ຢູ່ເຮືອນຜູ້ດຽວຫວາ? ສະປີໄປໜ້າຫວາ? ອີກິກກໍໄປ ບັກບິກກໍໄປ ບໍດີ້ໄປໂຮງຮຽນ. ກິນເຂົ້າລະ ກິນເຂົ້າລະ. ໄປຫຼິ້ນນຳໄອ້ຕູຊີ ອັນນີ້ເຮືອນນ້ອງຕຸກຕາເນາະ. ໄປ ບໍ່ໄດ້ຊື້ຫຍັງມາຕ້ອນເລີຍ ມື້ມາຊຸດນີ້ບໍ່ໄດ້ຊື້ຫຍັງມາຕ້ອນແມ່ຕູ້ ບໍ່ໄດ້ຊື້ຫຍັງມາຕ້ອນໃຜເລີຍ ເພາະວ່າຫຼັບຄາລົດ. ຄືເພິ່ນ ແທ້ຈິງເພິ່ນຈອດແວະຊື້ເຄື່ອງແລ້ວ ແຕ່ວ່ານ້ອງຕຸກຫັ້ນຫຼັບ ຫຼັບໃນຕອນນັ້ນຄືບໍ່ຮູ້ເລື່ອງຫຍັງເລີຍ. ມາຕື່ນມາອີກທີຄືຕອນແບບເສັ້ນທາງກະດຶກກະຕັກ ກະດຶກກະຕັກ ແລ້ວກະຕື່ນມາອີກທີຄືປາດ ຄົນເຕັມລົດເລີຍ. ໂອ້ ແມ່ຕູ້ສີນີ້ເນາະ. ຕັດແລ້ວບໍ່ຖິ້ມ ຖິ້ມກັນເຮົາຫຼົ່ນລົງຫັ້ນ. ຍາມຝົນເນາະ ຫຍ້າຂຶ້ນເຕັມເລີຍເນາະ. ມັນຂຶ້ນເອງເດ້. ມັນອັນນະ ມັນປູດຂຶ້ນ. ຫຍ້າຄວກ. ຫຍ້າຄວກບໍ່ ຫຍ້າອັນເຮົາປັກ ປັກ. ຫຍ້າຄວກ. ແມ່ຕູ້ນີ້ຂາວເນາະ. ໂອ້ ກໍກາຍວ່າຂາວແລ້ວບໍ່ ຂະໜາດ ອັດຊະ ຂະໜາດແບບແມ່ຕູ້ອາຍຸ 80 ປາຍປີ ແມ່ຕູ້ຍັງແບບຂາວ. ຮູ້ສຶກວ່າແມ່ຕູ້ຈ່ອຍລົງເນາະ ຫຼືເປັນເພາະຜູ້ໃຫຍ່ຂຶ້ນຫວາແມ່ຕູ້? ແທ້ ໂຕເປັນຜູ້ໃຫຍ່ຂຶ້ນເລີຍ ກັນນັ້ນແມ່ນມີຕັ້ງແຕ່ແຫ້ວເຂົ້າ ແຫ້ວເຂົ້າ. ເອີຍ ໂອເຄ. ແຕ່ມັນກໍງາມ ໄມ້ສີຂຽວດີ ແຕ່ວ່າມັນຮົກ ແຕ່ວ່າຕັດຫຍ້າມັນພຽງໆກໍໄດ້ແລ້ວນີ້. ຕັດອັນຫຍ້າຄວກອອກຫັ້ນ. ຕັ້ງມາປູກຊະກ່ອນ ຂຸດໃຫ້ເປັນປົມເປັນປົມຊະ ນຳມາແປະ ຈະເອົາອັນນັ້ນອອກລະເອົາມາແປະຊະ. ໂອ້ຍ ສະເບາະ. ກໍຕັ້ງມາຊອກເບິ່ງຈົບດີ ແມ່ນແນວນັ້ນແທ້ໆ ບໍ່ແມ່ນມັນຫາກອອກເດ້. ຄັນຈະເອົາໄປເອົາອັນອອກເທາະ ມັນກະດຸດເພແລ້ວຫັ້ນແໝະ. ຢ່າມັນ ປ່ອຍມັນ ປາກແທງປາກຄາໄປ. ປ່ອຍມັນແລ້ວກໍແລ້ວ. ອູ້ ໝົດຫຼາຍນະ ຝົນຕົກ. ຝົນຊິຕົກອີກເດນີ້ ເບິ່ງນີ້. ຈັ່ງເວົ້າ ຄືວ່າເອົາໄວ້ເນາະ. ເອົາອີກລະ ເອົາແລ້ວກໍມີມົດຂຶ້ນ ຊິຝົນຕົກແທ້ໆນີ້ ມົດຄັນອີກ. ມົດຄັນນະບໍ? ຢູ່ດອນ ດຽວນີ້ມົດຄັນຫຼາຍ ມົດຄັນຫຼາຍ. ເອົາປະມານ ໄປເອົາ ໄປໃສມາປະມານ ໄປໃສມາ? ເອົາໝາກແຂ້ງມາ. ມາ ບໍ່ໄດ້ໄປຫາເຫັດຕາມຫວາ? ບໍ່ໄດ້ໄປ ມັນເອົາບໍ່ອອກຕິ. ຕາຍຢູ່ໃຕ້ ເຂົາຫາບັກຫຼາຍໆຢູ່ບ້ານເຮົາ. ຢູ່ບ້ານເຮົາບໍ່ທັນອອກກໍ ຢູ່ໃຕ້ ຢູ່ ແມ່ນຢູ່ບ້ານເຮົາເຫັດຄືວ່າ ບັດຢູ່ໃຕ້ຫັ້ນນະ ຄືວ່າຫາງ່າຍແທ້ເນາະ. ບັດຢູ່ພີ້ລະບໍ່ອອກ. ບັດຢູ່ໃຕ້ເຫັນເຂົາເຈົ້າໄປຫາໄດ້ບັກຫຼາຍໆ ບັດຢູ່ບ້ານເຮົາບໍ່. ມັນອັນນັ້ນ ເນາະ ທາງໃຕ້ມັນເປັນດິນໂຄກດິນອັນຫຍັງ ດິນ ມັນດິນອັນນັ້ນ ອັນເຮົາເວົ້າເຮັດອັນ ແຕ່ຟາດອັນ ນ້ຳໝອກລົງກໍຍັງຈະໂພງແລ້ວ ມັນຂີ້ດິນແບບເລີຍ. ດິນບ້ານເຮົາມັນເຫັດບໍ່ຄ່ອຍອອກຫຼາຍ. ຝົນຕົກລະ. ຫື ກາກເຄື່ອງວະ? ບໍ່ໄດ້ກາກ. ແມ່ນໆ ມາມື້ນີ້ແຫຼະ. ປ້າ ເບິ່ງໝາກແຂ້ງລາວກ່ອນ. ໝາກຫຍັງແມ່ປ້າວັນ? ໝາກອັນແຂ້ງ ມັນເອົາມາ ໃຫ້ເບິ່ງແດ່. ປ້າ ຜັກຫວານຊະປີນີ້ນະ ແກງສຸດເນາະ ແກງໃສ່ປາແຫ້ງ. ບໍ່ຕ້ອງຢ້ານດອກ ເຮົາມານີ້ ຜັກຢູ່ນີ້ໝົດແທ້. ປ້າ ເອົາໄປຂາຍລະປະມານ ຈະເອົາໄປຂາຍ ຫຼາຍຂະໜາດເນາະ. ມັນໄດ້ໜ້ອຍນະມື້ນີ້ ວ່າ ຊຸມື້ແມ່ປ້າຍັງໄດ້ຕັ້ງ 7-8 ໂລ. ແມ່ປ້າໄປເອົາຢູ່ໃສ? ໄປເອົາຢູ່ແຖວຮ່ອງຫັ້ນນະ. ແມ່ນບໍ່? ຫາຊອກເອົາຕາມນີ້. ປ້າ ຫຼາຍປານນີ້ພີ້ນະ. ປ້າ ຫຼາຍ ຫຼາຍວ່າ. ອັນນີ້ ໃສ່ຊຸບຜັກໃສ່ແກງແລ້ວແຊບໆ ນີ້. ໃສ່ແກງກໍໄດ້ ແກງໜໍ່ເນາະ. ໃສ່ແກງໜໍ່ ໃສ່ອັນນັ້ນວ່າ ມື້ໃດຊິກັບ? ອາທິດໜ້າກໍກັບລະ. ກັບໄທແລ້ວບໍ່? ແມ່ນໆ ອາທິດໜ້າກໍກັບໄທລະ. ມາຢູ່ບ້ານນີ້ທິດໜຶ່ງແມ່ນບໍ່? ມາຢູ່ບ້ານນີ້ທິດໜຶ່ງ ພັກຜ່ອນຢູ່ບ້ານກ່ອນແລ້ວກໍໄປ. ອັນນັ້ນລະວ່າເສັງ ອັນຮຽນແລ້ວລະວ່າອັນນັ້ນ ພາສາວ່າ? ຮຽນແລ້ວລະ ແທ້ຈິງຍັງຮຽນພາສາອັງກິດຍັງບໍ່ທັນຈົບຊ້ຳ. ມັນຮອດເວລາເປີດຮຽນກັນກໍເລີຍອອກ. ປີໜ້າກໍມາເຂົ້າຕື່ມເນາະ. ປີໜ້າຈັ່ງມາຮຽນເພີ່ມເອົາ ຈັ່ງບໍ່ເສຍເວລາ ມາຮຽນອີກ. ຮຽນພາສາຈີນຫັ້ນແຫຼະ ຫຼາຍນະ. ໂອ້ ພາສາຈີນເຫາະ? ພາສາຈີນ ຫາແຕ່ຈົບ HSK 1 ໜຶ່ງ ຫັ້ນນະ. ອີແພນດ້າມັນຍັງນັບໄດ້ລະກໍ ນັບເລກວະ? ນັບເລກ ນັບໄດ້ລະກໍ ອີແພນດ້າ. ອັນ ເຂົາໃຫ້ເນັ້ນຮຽນພາສາຈີນກັບພາສາອັງກິດເດ້ ອີແພນດ້າ. ແມ່ນແຫຼະ ດຽວນີ້ເຂົາເຈົ້າເນັ້ນພາສາອັງກິດກັບພາສາຈີນ. ມັນນັບຫຍັງກໍພໍໄດ້ນະ. ແພນດ້າ ຫາກໍໄດ້ 5 ປີ ມັນ 5 ປີເນາະ. ເອົ້າ ສ່ຳໄທເກີນີ້ຫວາ? ກໍສ່ຳດຽວກັບໄທເກີ. ເປັນເອື້ອຍໄທເກີເດືອນນ້ອຍໆໜຶ່ງເນາະ. ເປັນເອື້ອຍໄທເກີກັບເອື້ອຍເດືອນ. ຢູ່ນຳເອື້ອຍແນງ ເອື້ອຍລະດາເພິ່ນບໍ່? ຢູ່ນຳອັນ ເອື້ອຍແນງ. ຕາແພງ ສະອອນງາມແທ້ງາມວ່າ. ຄັນເຮົາດຸຊອກເຄື່ອງມັນກໍພໍໄດ້ໄປຕະຫຼາດ. ແມ່ນແຫຼະ ໃຜຢູ່ບ້ານເຮົານີ້ ໄປຫາເກັບນຳອັນ ເກັບຜັກນອກໄປຂາຍກໍໄດ້ດີ. ເກັບຜັກນອກກິໂລໜຶ່ງ 30 ພັນ. ຜັກນອກ ຜັກບ່ອນນ້ຳ ຜັກກູດຂຽວຫັ້ນນະ. ນັ້ນກໍໄດ້ເງິນດີ. ເມືອຊຸດນີ້ລະ ປີໜ້າມາຈັ່ງມາວະ? 8 ເດືອນຈັ່ງຊິກັບມາ. 8 ເດືອນຈັ່ງຊິກັບມາ. ປີໜ້າ. ຈົບເລີຍບໍ່? ຈົບປີ 3. ຈົບປີ 3. ຍັງອີກປີໜຶ່ງ. ອັນນີ້ກັບໄປຂຶ້ນປີ 3. ໂອ້ ກັບມາຊຸດໜ້າກໍຈົບປີ 3. ຮຽນຈົບແລ້ວຊິຢູ່ໄທພຸ້ນເລີຍບໍ່ນີ້? ຫາເຮັດງານເບິ່ງກ່ອນ ຫາວຽກເບິ່ງກ່ອນ. ຫາເຮັດຄລິບນີ້ກໍກຸ້ມກິນແລ້ວນະລູກ. ແມ່ນ. ບໍ່ຖ້າຊິໄປຮຽນດອກ. ຄັນມັນເປັນໝັ້ນຄົງເນາະ. ມັນບໍ່ໝັ້ນຄົງຫັ້ນແຫຼະ. ມັນບໍ່ໝັ້ນຄົງ ຄື ແຕ່ວ່າມັນໄດ້ຊ່ວງເຮົາມີແຮງຊື່ໆ. ເຮັດວຽກກໍຫາເຮັດຢູ່ໄທພຸ້ນແຫຼະ ຄັນຮຽນ ຄ່ອຍໆເກັບປະສົບການໄປ. ຄັນວ່າຮຽນ ຄັນວ່າເຮົາອັນນັ້ນ ໄດ້ເອົາທັງສອງທາງເລີຍ ຄລິບກໍເຮັດ ວຽກກໍເຮັດ. ເຂົາມາຢູ່ບ້ານເຮົາກໍບໍ່ມີຫຍັງໄດ້ລູກເອີຍ ບໍ່ມີຫຍັງ ແຕ່ອາໄສເຮົາຈະມີຄລິບກໍຢູ່ບ້ານນອກຫັ້ນກໍແມ່ນຢູ່ດອກ. ເຮົາກໍບໍ່ຄືວ່າເຮົາເປີດກວ້າງໄປບ່ອນໄກ ໄປບ່ອນນີ້ໄປບ່ອນນັ້ນ. ແມ່ນ. ແມ່ນບໍ່? ແມ່ນ. ເຫັນເຂົາອີລົດກະອີອັນ ລີກະດົນໆກໍເຫັນມາບ້ານເຮົາ. ບໍ່ມີໝູ່ຫຼິ້ນນຳຫັ້ນແຫຼະ ໃຫຍ່ລະແຮ່ງບໍ່ມີໝູ່ເລີຍ. ເຊື່ອທຸກຄົນ ສ່ວນຫຼາຍອາຊີບຫຼັກໆຢູ່ບ້ານຢູ່ເມືອງເຮົາກະເກັບຜັກຫັກໜໍ່ໄປຂາຍໄປສົ່ງຕະຫຼາດຊີ້ນະ. ສ່ວນອັນນີ້ເຮືອນກຸກກິກ ອັນນີ້ເຮືອນກຸກກິກ ຫຼັງສີມ່ວງ ເຮືອນກຸກກິກ ເຮືອນນ້ອງຕຸກຫຼັງສີຊົມພູ ຊົມພູ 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 ຫາພຸ້ນ. ໃຜມັກຄລິບນີ້ຢ່າລືມກົດໄລໃຫ້ໜູແດ່ເດີ ເປັນກຳລັງໃຈໃຫ້ນ້ອງຕຸກຕາແດ່ເດີ. ປານໃດເພິ່ນຊິປູຄອນກຣີດເສັ້ນທາງປຸ. ໂອ້ ວ້າ ແດດແຈ່ມຕາແທ້ ປາດແດດອອກເດ້ນີ້. ຕົວກະຮີດໃຫ້ແດ່ ຈັບຮີດໃຫ້ແດ່. ນີ້ຫະ ໃສ່ໝູເລີຍ ໃສ່ຮີດນີ້. ການະ ລັບມີດຫວາ? ເບິ່ງຄືການລັບມີດເດີ. ລັບຫຼາຍຢູ່ ເບິ່ງໂທແນ່ນະ. ວິທີການເຮັດປາກເປື່ອຍເດີ. ເຫັນແລ້ວ ນ້ຳລາຍຢົດໃສ່ອັນນີ້ ບໍ່ຕ້ອງເອົານ້ຳໃສ່ກໍໄດ້ ນ້ຳລາຍຢົດໃສ່. ເວົ້າກໍຄືນັ້ນເນາະ ແບບວ່າລັບມີດແບບບໍ່ຕ້ອງເອົານ້ຳໃສ່ ນ້ຳລາຍຢົດໃສ່ ປຽກລັບຕໍ່ເລີຍ. ໄປສີດຢາ ຝົນ ວັນຝົນ ມັນຊິອອກຢູ່ ມັນຮ້ອນ. ຍັງວ່າແຫຼະ ມັນຮ້ອນແຮງໃດ ມັນເອົານະ. ແມ່ນລະ ມື້ເຊົ້າມັນບໍ່ໄດ້ໄປສີດ ມື້ເຊົ້າ. ເອົາ ຝົນຕົກອີກ. ເຮົາວ່າມັນເອົາຝົນໃດ ຈະສັງເກດເບິ່ງມົດແມ່. ມົດໃຫຍ່ຫັ້ນຂັງນີ້ ມົດມັນກຳລັງຂຶ້ນເດ້ ມົດມັນກຳລັງຂຶ້ນແບບຂຶ້ນນັ້ນຂຶ້ນນີ້ຫັ້ນນະ. ຂຶ້ນເສົາຂຶ້ນຕັ້ງ ສະແດງວ່າຝົນຊິຕົກ. ມີຝົນ ແລ້ວກະອັນນີ້ແດ່ ຟ້າມັນບົດ ມັນຮ້ອນ ແບບມັນເອົາ ແບບມັນເອົາ ແບບເອົາຫັ້ນນະ. ຄັນກີ້ກໍຕ້ອງກີ້ພຸ້ນແຫຼະ ບໍ່ແລງໆບໍ ຫຼືວ່າຕອນກາງຄືນບໍ ໃຫ້ມັນເຢັນໆ ຈັ່ງຊິໄດ້ອອກ. ກີ້ໝົດປ່າຫວາ? ກີ້ເຄິ່ງໜຶ່ງ. ເຄິ່ງ ຫາເຄິ່ງ ເຄິ່ງຢ່າງໜ້ອຍ ເຄິ່ງຢ່າງໃຫຍ່. ເທິງ ເທິງ ເທິງຫວາ? ເພາະວ່າມັນກີ້ເບິດແລ້ວມັນບໍ່ທັນ ຄັນຝົນມາ. ຢ້ານບໍ່ທັນເນາະ. ມັນຫຼາຍໂພດ. ມັນຂຶ້ນພູ. ແທ້ຈິງມັນບໍ່ໄດ້ຫຼາຍດອກ ມັນຂຶ້ນພູຊື່ໆ. ອັນຄືຢາງເຮົາຫັ້ນແລ່ນຢອດແລ້ວກໍດຽວກໍແລ້ວ. ຢາງໝົດທັງກໍຂີດ ຄັນຂີດ ຝົນຕົກກໍຊິໄດ້ຄວາມໂປະນີ້ມີແຕ່ 3 ຊົ່ວໂມງ ຂີດເບິດ. 3 ຊົ່ວໂມງສອງຄົນ. 3 ຊົ່ວໂມງສອງຄົນ. ຄັນແມ່ນອັນຜູ້ດຽວຂີດແລ້ວ ໂອ້ ຫຼາຍຊົ່ວໂມງ. 6 ຊົ່ວໂມງ 7 ຊົ່ວໂມງ. 4-5 ຊົ່ວໂມງ. ອີ່ພໍ່ເຂົ້າລອບຄົນນີ້ເນາະ. ອີ່ພໍ່ເຂົ້າລອບ ໄອ້ຕາມຂີດ. ປ້າ ໂຕເຫັດເຜິ້ງບັກຄູກ້າເນາະ. ເຕັມເລີຍ. ຕາຢ້ານແທ້ຄູກ້າເອີຍ. ມັນມັກໆເລີຍ ເວລາຈະເຫັດຫຼັບເລີຍ. ຫຼັບເລີຍ. ມັນຂີ້ຄ້ານເນາະ ສະໄຕຂອງໝາຂີ້ຄ້ານ. ສຸດແຫຼະ. ແທ້ກໍໝາອໍແອຊິໝາຂີ້ຄ້ານ ກໍໝາມັກນອນ ໝາມັກ ແຕ່ກີ້ບັກມັນເປັນສວນຢາງ. ດຽວນີ້ເດ ດຽວນີ້ຢາກຄ້ານລະ. ເຖົ້າລະເດ. ມີແຕ່ຢາກຂີ່ລົດໄປລະນະ ຮອດສວນຢາງປຶບ ນອນຢູ່ປຶບປັບເລີຍ. ສ່ຽວບັກອອໂຕ້. ສ່ຽວບັກ ເຊັ່ນກັນ ເຊັ່ນກັນ. ສ່ຽວອອໂຕ້ ແປັບດຽວ. ອອໂຕ້ແຮ່ງບໍ່ຄືວ່າຄວາມຊັງນະ ເຮົາເບິ່ງໜ້າກໍໄຫ້ ເບິ່ງໜ້າກໍໄຫ້ ອຸ້ມໄວ້ໜຶ່ງ. ມັນບໍ່ໄດ້ໄປຫາຫວາ? ໄປຫາລະ ໄປຫາດິນນຳ ຄຳຕອບ. ລົດ ລົດເອົາມາແລ້ວຕິ? ລົດເອົາໃຫ້ໂຕຍ ເອົາມາໃຫ້ ເອກະສອກເອກະສານ. ເອົາໃຫ້ລາວແລ້ວ. ແຕ່ເຮົາຊິວ່າ ແລ້ວໄອ້ໂຕຍຖືກຄະດີລັກລົດໄດ້ນະ. ລັກລົດ ເອກະສານກໍມີ. ແຕ່ວ່າໃບອັນນັ້ນເບິດ ເລກອັນນັ້ນເບິດແມ່ນບໍ່? ເລກມັນຫັ້ນນະ ໃບເລກອີ່ຫຍັງຫັ້ນນະ. ກໍຄືນັ້ນ ກວດກາເຕັກນິກຫັ້ນ. ໄອ້ໂຕຍບອກຈະເປັນຊາດເນາະ ລາວວ່າ ຄືບໍ່ໄປຈ່າຍເຮົາ ຄັນເຈົ້າຖືກ ເຈົ້າກໍຈ່າຍກ່ອນລະ ໄດ້ໂອນເງິນໃຫ້. ລາວວ່າ ມັນຈະເປັນຊາດກູເນາະ ໂອ້ ຈະເປັນຊາດເນາະ ເພິ່ນວ່າ. ບອກໄອ້ໂຕຍຈ່າຍກ່ອນ ເພິ່ນມາໃສ່ທອງຢູ່ມື້ຄືນ. ເຫັນຢູ່ ອັນນັ້ນກຸ່ມຫັ້ນ ໃສ່ທອງເຕັມໂຕຢູ່. ກຸ່ມອັນນັ້ນກໍພວກກະເທີນຊະຫວາ? ພວກພໍ່ກະເທີນ. ພວກພໍ່ກະເທີນ. ໄປແລ້ວທຸກຄົນ ຄລິບນີ້ບໍ່ມີຫຍັງຫຼາຍ ດຽວຄລິບນີ້ຂໍຕົວລາໄປກ່ອນເດີ. ຈັ່ງໃດກະຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່. ຊີວິດຢູ່ບ້ານກໍເປັນແນວນີ້ແຫຼະ ດຽວຊິໄປຣີວິວໝູ່ບ້ານກັບຣີວິວນ້ຳຊາມໃຫ້ເບິ່ງເດີວ່າເປັນແນວໃດ. ຝາກຕິດຕາມ EP ຕໍ່ໄປແດ່. ຄລິບນີ້ຂໍຕົວລາໄປກ່ອນ ບາຍບາຍ. ນ້ຳຊານຂຶ້ນ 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 ນ້ຳຊານແດງໝົດເລີຍ ນ້ຳຊານຂຶ້ນ ນ້ຳຊານແດງໝົດເລີຍ. ດຽວຊິໄປຖ່າຍເບິ່ງເດີ ຕອນແລງກ່ອນ ບາຍບາຍ. ຕອນນີ້ມັນຮ້ອນ.